ສະບາຍດີພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງບ່າວຜູ້ໄທພີ່ນ້ອງເອີຍ. ມັນມາຊື້ກັບເຂົ້າກ່ອນພີ່ນ້ອງເອີຍ ຊື້ກັບເຂົ້າກ່ອນ. ກຳລັງອອກຊື້ກັບເຂົ້າພີ່ນ້ອງ ໝ່ອງເຮົາຢູ່ພີ່ນ້ອງ ໝ່ອງບ້ານເຮົາຢູ່ເດ້ພີ່ນ້ອງເອີຍ ບ່ອນເຮົາພັກອາໄສຢູ່. ຊື້ກັບເຂົ້າ ຊື້ນັ້ນຊື້ນີ້ພີ່ນ້ອງເອີຍ. ງານບໍ່ເຮັດກໍຊື້ແຕ່ແນວກິນ ໂອ້ ຕາຍແນ່ໆເລີຍ. ໝ່ອງຈະເຮັດງານຢູ່ທາງໃດ? ໄກບໍ່ໝ່ອງເຮັດງານ? ເຈົ້າມານະ ຈະຍ່າງໄປບໍ່? ມັນຢູ່ທາງໃດ? ຫຶ? ຢູ່ໃສ? ຍ່າງອອກໄປນະ. ຝົນຊິມາອີກລະ ຕົກໄດ້ຕົກດີເດ້ຝົນນີ້ເນາະ. ຫຶ? ຫຶ? ມັນກໍໄດ້ເຮັດມາແລ້ວນັ້ນຫຼາຍມື້ແລ້ວ ກໍຍັງລໍຢູ່ ບໍ່ໄດ້ເງິນມື້ໄດ້ນ້ອງ ພໍຫອມແລ້ວ ຂ້ອຍກໍບໍ່ຢູ່ລະ. ບໍ່ຢູ່ບໍ່? ຂ້ອຍໄປເຮັດງານໂຮງງານ ງານຫຍັງ ປ້ຳອີ່ຫຍັງແທ້ ມຸກເຂົາໃຫ້ຍາມຈົນ ຊຸມໃນອີກຫັ້ນນະ. ຂອງໄທ ນີ້ພີ່ນ້ອງ ບ່ອນເຮົາເຮັດງານ ນີ້ແຫຼະພີ່ນ້ອງ I Love Town ພະລາມ 2 ກມ 14. ມາຊື້ກັບເຂົ້າກ່ອນ. ເຈົ້າຫົວໜ້າເຮົາຢູ່ຜູ້ໃດເທິງ? ເຮັດຢູ່ເທິງພຸ້ນເນາະ. ມັນຄືໄກກັນແທ້ເນາະ ໄກກັນເລີຍນີ້ ແຕ່ລະໝ່ອງ ແຕ່ລະໝ່ອງເນາະ. ໂອ້ ຂີ້ງໍເດ້ ໄກກັນໂພດ. ມາຫວ່າງກີ້ນີ້ຜູ້ຍິງໄດ້ເຮັດເນາະ ແມ່ນບໍ່? ໝູ່ບ້ານ ງານບໍ່ໄດ້ເຮັດ ຊື້ກັບແຕ່ກັບເຂົ້າເນາະພີ່ນ້ອງ. ໄປ ຫຼັງຈາກຊື້ເຂົ້າອີ່ຫຍັງມາຮຽບຮ້ອຍ ເຮົາກໍມາຮອດຫ້ອງພີ່ນ້ອງເອີຍ. ນອນໄດ້ສອງມື້ສາມມື້ກໍເຈັບຄໍແລ້ວພີ່ນ້ອງ ບາດນີ້ເຈັບຄໍໝົດເລີຍ ສົງໄສຊິແພ້. ໂອ້ ຕາຍບາດ ຊິບໍ່ໄດ້ກັບບ້ານ ເຈັບຄໍແຮງເລີຍ. ປັບເບິກທັນບໍ່ເນາະ ປັບອາກາດທັນບໍ່ເນາະ. ເຈັບຄໍແຮງ ນອນຫ້ອງແອເດ້ ຫ້ອງແອ ຫ້ອງລວມ ມັນບໍ່ມີຫ້ອງພັດລົມ. ເຮັດຈັ່ງໃດບາດນີ້ ໂອ້ຍ ຕາຍແລ້ວ ອັງເອົາ. ຫ້ອງນີ້ກໍຊິມາຫ້າຄົນຫົກຄົນນອນພີ່ນ້ອງ. ເພາະວ່າຂ້ອຍເປັນໂລກພູມແພ້ນຳພີ່ນ້ອງ ເຈັບຄໍ ແພ້ອາກາດ. ຕາຍ ອັນນັ້ນບໍ່ໄດ້ກິນນ້ຳເຢັນເດ້ພີ່ນ້ອງເອີຍ ກິນນ້ຳເຢັນສ່ຳໃດ ເພາະວ່າເຄີຍເປັນຕະຫຼອດ. ຢູ່ບ້ານກະເວລາເຮົາກິນນ້ຳເຢັນແລ້ວເຈັບເລືອດຄໍ. ເຈັບຫຸ້ມໆ ມາ ເມື່ອຍເດ້ບາດ ຈັ່ງໃດບາດນີ້. ອັນນີ້ກໍຊິເປັນໝ່ອງຕຶກເຮົາຢູ່ພີ່ນ້ອງ ສ່ອງລົງໄປກໍຊິທາງລຸ່ມມັນ ໝູ່ບ້ານນີ້ແຫຼະພີ່ນ້ອງ. ເປັນທີ່ລອຍບາດນີ້ ໂອ້ຍ ເມື່ອຍເດ້ ຈັ່ງໃດ ມີແຕ່ແນວເປັນພີ່ນ້ອງເອີຍ ງານບໍ່ໄດ້ເຮັດ ແຖມມາເຈັບຄໍອີກບາດນີ້ ນອນສອງຄືນ ນອນຫ້ອງແອສອງຄືນຕິດໆ ອາການໜັກເລີຍບາດນີ້. ຕອນນີ້ປິດໄວ້ແລ້ວ ພັດລົມກໍປິດ ຫ້ອງກໍເປີດໄວ້ແຈ້ງຈາງປາງຢູ່ ໜ້າຈະເຫຼືອງເດ້. ໂອ້ ຊີວິດເນາະພີ່ນ້ອງ ເປັນຊາດ ມາຫາເງິນ ຝາກເຕົ້າຝາກ ຝາກເມຍຝາກລູກມາພັດເຈັບນັ້ນອີກລະບາດນີ້ ທັງວ່າຖ້າເງິນຢູ່ພັດຊິບໍ່ໄດ້ເງິນແລ້ວບາດນີ້. ແຕ່ກ່ອນເຮົາເຄີຍໄປເຮັດງານເກັບຜົນລະໄມ້ພີ່ນ້ອງເອີຍ ປີນີ້ບໍ່ໄດ້ໄປ ຊ່ວງບໍ່ທັນໄດ້ມີ. ກ່ອນເຮົາເຄີຍເກັບໝາກຂາມຫວານ ລິນຈີ ງານປີນຕົ້ນໄມ້ ບາດມາເຮັດ ລປພ ຄັ້ງແລກນີ້ກໍ ໂອ້ຍ ຕາຍແລ້ວບາດນີ້ ຊິໄດ້ເງິນເພິ່ນຢູ່ບໍ່ນີ້ ເພາະວ່າເຮົາຕ້ອງຊື້ຊຸດເພິ່ນເນາະ ຊຸດເພິ່ນກໍຊິປະມານ ສີຂາວໆນີ້ເນາະ ກັບກາງເກງກັບລອງເທົ້າ ລວມແລ້ວກໍຄ່າຊຸດກໍເກືອບ 2000 ບາດພຸ້ນ ເດືອນໜຶ່ງ ກໍຊິບໍ່ໄດ້ຫຍັງດອກພີ່ນ້ອງ ເດືອນແລກນີ້ ເດືອນແລກຊິບໍ່ໄດ້ຫຍັງ ເພາະວ່າຄ່າຊຸດ ຄ່າຫຍັງອີກ ຄ່າຫ້ອງອີກ ຄ່າກິນອີກ ຖ້າໄດ້ເດືອນສອງ ເດືອນສາມ ສອງສາມເດືອນໄປ ລົງໂຕໄດ້ຈັກໜ້ອຍ ມັນກໍບໍ່ໄດ້ແພງພີ່ນ້ອງປານໃດ 460 ຊື້ກິນເອງບາດນີ້. ໂອ້ຍ ມີແຕ່ແນວເປັນ ແນວເປັນ. ໂທລະສັບກາຕູນ ແຮງກຸ້ມໃຈແລ້ວ ບອກລາວນີ້ຕິແລ້ວ. ຮ່າງກາຍບໍ່ເຕັມຮ້ອຍປານໃດ ຫຼືພູມແພ້ເນາະພີ່ນ້ອງ ແພ້ນັ້ນແພ້ ແພ້ອາກາດ ແພ້ນັ້ນແພ້ນີ້ ຕື່ມເຂົ້າໄປອີກ. ໂອ້ ຈັກຈັ່ງໃດເດບາດ ຂ້ອຍຊິເຮັດຈັ່ງໃດ ຈັ່ງຊິເຊົາໂລກອັນນີ້. ນອນ ບໍ່ມີວາສະໜາໄດ້ນອນຫ້ອງແອສອງຄືນກໍເຈັບຄໍ ຕາຍແລ້ວນີ້. ບໍ່ໄດ້ເອົາແນວກົດນ້ຳມາບໍ່? ບໍ່ໄດ້ຖືກະທົກມາ. ອ້າວ ມີນ້ຳກິນຢູ່ບໍ່ບາດ? ອໍ ຄັນຊື້ກໍບໍ່ໄຫວ. ຄັນຊິກົດກໍໃນໃກ້ໆ ກໍມີ ບໍ່? ຕູ້ໃນອັນຂ້າງຫໍພັກເຮົາ ບາດໜຶ່ງກໍໄດ້ບັກຫຼາຍແມ່ນບໍ່? ຫໍພັກເຮົາອາດຈະບໍ່ໄດ້ຫຼາຍແລ້ວ ບໍ່? ບາດໜຶ່ງໄດ້ເຕັມຕູ້ ບາດໜຶ່ງນະ. ວ່າຊື້ເອົາກົດອັນນີ້ແຫຼະ ຢູ່ພຸ້ນນະ ບາດໜຶ່ງໃສ່ ມັນຈະບໍ່ເປືອງເງິນປານໃດ. ໂອ້ ນີ້ບໍ່ຕູ້ນ້ຳນະ ນີ້ນະ ອັນນີ້ຈົນລົດລຽນຕົວນີ້ ນ້ຳມັນ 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 ນ້ຳມັນຕົວ ອັນຕູ້ນ້ຳເຂົາ ບາດໜຶ່ງກໍຊ່ຳຊິກິນ ແມ່ນບໍ່? ແຕ່ພໍໄດ້ຖ່າຍ ຊິໄປພຸ້ນບໍ່ເຮົານະ? ອ້າວ ຄືໄປພຸ້ນ? ເຮົາມາກິນ ເຮົາມາທາງໃດເຊີ? ອ້າວ ໄປທາງນີ້ກໍໄປ. ໂອ້ຍ ເອົາໄປຊື້ ນີ້ຮ້ານນີ້ບໍ່? ຮ້ານ